ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ, ກະພົບພໍ້ກັບສາວບຸນຫຼາຍອີກແລ້ວເນາະພີ່ນ້ອງເນາະ. ກະດົນນານເນາະ ບໍ່ໄດ້ລົງຄລິບກະນານພໍສົມຄວນເນາະ. ມື້ນີ້ກະມີເວລາໜ້ອຍໜຶ່ງເນາະພີ່ນ້ອງເນາະ, ກະເລີຍອັດຄລິບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມເນາະ. ຄືຕອນນີ້ລູກຊາຍກຳລັງນອນພີ່ນ້ອງ, ອາກາດມັນກະຮ້ອນອົບອ້າວເຫຼືອເກີນເນາະ. ກະກາງຄືນກະເປີດພັດລົມຈົນແຈ້ງ, ກາງເວັນກະເປີດພັດລົມຈົນແຈ້ງເນາະ, ຮ້ອນໆເນາະ. 40 ອົງສາເນາະພີ່ນ້ອງ, ເກືອບຕາຍ. ກະເດັກນ້ອຍມັນຮ້ອນເນາະ, ອາກາດມັນຮ້ອນ ມັນກະແອບກະແອວ. ຕ້ອງຢູ່ນຳພັດລົມຕະຫຼອດເນາະ, ເຖິງວ່າພັດລົມຊິພັດເນາະ ແຕ່ວ່າຄວາມຮ້ອນກະຄືເກົ່າເນາະ, ເພາະວ່າອາກາດມັນອົບອ້າວ. ເຮົາເປີດພັດລົມມາກະແຮ່ງພັດເອົາຄວາມແຫ້ມມາເນາະ, ແຕ່ວ່າຄັນບໍ່ພັດ ມາຢູ່ໃນເຮືອນມັນແຮ່ງອ້າວໃຈຊິຂາດເນາະ. ແຕ່ວ່າພໍອອກໄປທາງນອກບັດແດດປ່ຽງໆ ພີ່ນ້ອງ, ພໍມີລົມພັດຜ່ານກະແຮ່ງແຫ້ມເນາະ, ມັນກະຄືກັບຖືກເປວໄຟເນາະພີ່ນ້ອງເນາະ. ລູກຊາຍຂ້ອຍເພິ່ນກະນອນ ຮ້ອນເນາະທຸກຄົນ. ແຕ່ອີ່ຕົນລູກເນາະ ເພື່ອຊິໄດ້ນອນກະ ໂອ້ຍເນາະ ກ່ອມຈົນເມື່ອຍ ເພື່ອຊິມີເວລາເນາະ, ເພາະວ່າອາກາດມັນກະຮ້ອນ ນອນຍາກເນາະ, ເພາະວ່າເດັກນ້ອຍ ພາເພິ່ນຕື່ນນອນມາກະ ທັງແມ່ກະພາໄປເລາະເນາະ. ຕື່ນນອນມາແມ່ກະພາອອກເລາະທາງນອກເນາະ, ແຕ່ວ່າອາກາດມັນກະຮ້ອນອົບອ້າວ ມັນແຫ້ມເນາະທຸກຄົນ. ກະເລາະເພິ່ນກະບໍ່ຢູ່ເນາະ ໄຫ້ ກະເລີຍກັບເຂົ້າມາໃນເຮືອນຄືເກົ່າເນາະ. ແຕ່ວ່າຢູ່ໃນເຮືອນກະປິດປະຕູໄວ້ເນາະ, ເພາະວ່າອາກາດມັນຮ້ອນອົບອ້າວ ມັນຮ້ອນເນາະພີ່ນ້ອງເນາະ. ເພາະວ່າຖ້າເປີດປະຕູກະ ປະຕູເນາະທຸກຄົນ ມັນແຮ່ງແຫ້ມເນາະ, ເພາະວ່າອາຍແດດເຂົ້າມາ ແຫ້ມປ່ຽງໆ. ສຽງເພິ່ນເປົ່າເກເນາະ ເປົ່າເກ ເປົ່າຄຸຍເນາະ, ເພາະວ່າເພິ່ນກະຕຽມບຸນໃຫຍ່ ມື້ວັນທີ 11 ເນາະ, ມື້ວັນສຸກກະເປັນມື້ສີເຜິ້ງສີທຽນເນາະ. ຕາມພາສາບ້ານເຮົາ ປະເພນີລາວ ເພິ່ນກະຊິເອີ້ນວ່າສີເຜິ້ງສີທຽນເນາະ, ເປັນມື້ ກະຄືມື້ກະກຽມນະ. ແຕ່ວ່າມື້ວັນເສົານີ້ຈະເປັນມື້ຕັ້ງກອງບຸນເນາະ, ເປັນມື້ບຸນບັ້ງໄຟເນາະພີ່ນ້ອງເນາະ. ພີ່ນ້ອງຢູ່ໃກ້ກະມາມ່ວນມາຊື່ນນຳກັນເດີ ຜູ້ຢູ່ໃກ້. ແຕ່ວ່າຜູ້ຢູ່ໄກກະຄືຊິມາບໍ່ທັນດອກເນາະ, ເພາະວ່າມື້ນີ້ກະວັນພຸດແລ້ວເນາະ. ຂ້ອຍກະຄືຊິບໍ່ໄດ້ໄປຫຼິ້ນໃສເນາະ, ວ່າອາກາດມັນກະຮ້ອນອົບອ້າວ, ອີກຢ່າງລູກຊາຍກະນ້ອຍເນາະທຸກຄົນ, ໄປໃສກະຊິຍາກລຳບາກເນາະ, ກະຍັງແບບຍາກເນາະ ເພາະວ່າອາກາດມັນຮ້ອນ. ພໍເພິ່ນອຸ້ມເພິ່ນໄປທາງນອກນີ້ ຊິບໍ່ຢູ່ເນາະ, ໄປທາງນອກບໍ່ຄ່ອຍໄດ້ດົນເນາະ, ອາກາດຮ້ອນແລ້ວເພິ່ນຊິໄຫ້. ກະເລີຍແບບຢູ່ແຕ່ໃນເຮືອນ ມັນບໍ່ສະດວກໄປເນາະ. ແຕ່ທີ່ແທ້ໃຈຈິງກະຢາກຊິໄປເລາະເບິ່ງຢູ່, ແຕ່ວ່າບໍ່ຮູ້ວ່າຊິມີໂອກາດໄດ້ໄປຢູ່ບໍ່ເນາະ, ບໍ່ຮູ້ວ່າຊິມີຄົນມາເອົາເພິ່ນປ່ຽນຫຼືບໍ່ເນາະ. ຖ້າວ່າມີກະຊິໄປເລາະຖ່າຍຄລິບງານບຸນບັ້ງໄຟໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມເນາະ, ແຕ່ວ່າບໍ່ຮູ້ວ່າຊິມີໂອກາດໄດ້ໄປຫຼືບໍ່, ບໍ່ຮູ້ວ່າຊິໄດ້ຢູ່ກັບລູກຊາຍຄືເກົ່າເບິດມື້ຈົນແຈ້ງ ຫຼືວ່າຈັ່ງໃດເນາະ. ຕອນນີ້ເພິ່ນກະນອນພີ່ນ້ອງເອີຍ ອີ່ບ່າວເນາະ. ຄືຕອນກາງຄືນກະເພື່ອຊິໄດ້ນອນກະບໍ່ແມ່ນເລື່ອງງ່າຍເນາະ, ປະມານ 8 ໂມງ ຫຼືວ່າ 2 ທຸ່ມ 3 ທຸ່ມ ເພິ່ນຫຼັບຍາກຂະໜາດ ກ່ອມຈົນເມື່ອຍເພື່ອຊິຫຼັບ ເພາະວ່າຮ້ອນເນາະ. ເພາະວ່າມັນເປັນສັງກະສີ ເວລາຕົກກາງຄືນມາມັນກະແຫ້ມອົບອ້າວເນາະ, ອົບອ້າວແລ້ວພໍເຮົາເປີດພັດລົມແລ້ວ ຄວາມຮ້ອນນີ້ມັນກະຍັງຢູ່ໃນເຮືອນ ມັນກະອົບອ້າວເນາະ. ພຸ້ນແຫຼະ ຈົນປະມານ 11 ໂມງ ຫຼືວ່າທ່ຽງຄືນເນາະ, ອາກາດມັນກະຊິເລີ່ມໄຄແດ່ເນາະ, ປະມານ ຄືແບບແຕ່ລະມື້ເປີດພັດລົມຈົນແຈ້ງເນາະ, ພັດລົມເປີດແຕ່ກາງເວັນຮອດກາງຄືນ, ກາງຄືນຮອດກາງເວັນ ເບິດມື້ເບິດເວັນ ຄືວ່າແບບ 24 ຊົ່ວໂມງເນາະ, ບໍ່ຮູ້ວ່າຊິນັອກມື້ໃດເນາະພັດລົມກະ. ແຕ່ວ່າຖ້າບໍ່ເປີດບັດຢູ່ບໍ່ໄດ້ເນາະ, ກະຊິໄດ້ປິດຊ່ວງທີ່ວ່າເພິ່ນຕື່ນນອນປະມານ 5 6 ໂມງແລງເນາະ, ອຸ້ມເລາະທາງນອກ ກະຄືຊ່ວງທີ່ພັກພັດລົມ. ແຕ່ກະແປັບດຽວເນາະ ກະໄຫ້ ເພາະວ່າເດັກນ້ອຍເນາະ, ຕາມພາສາເດັກນ້ອຍເນາະ, ເພາະວ່າອາກາດມັນຮ້ອນເກີນ ກະຊິຢູ່ຍາກອຶດອັດ ກະຊິໄຫ້ເນາະ. ຕີງກະຊິຕື່ນເນາະ ເວລາຕີງຄີງ, ແຕ່ວ່າຖ້າເປັນເວລາກາງຄືນນີ້ກະໄຄແດ່, ແຕ່ວ່າອາກາດມັນຮ້ອນເນາະ, ບາງເທື່ອນີ້ຮູ້ສຶກແບບເຮົາເປີດພັດລົມດົນເນາະ, ປິດພັດລົມນີ້ເພິ່ນຮູ້ສຶກຕື່ນຕະຫຼອດເລີຍ, ກະເປີດຈົນແຈ້ງເດ້ພີ່ນ້ອງ. ຮ້ອນ ນອນ ເພິ່ນນອນ. ວ່າຖ້າວ່າບໍ່ມີໃຜມາລົບກວນເນາະ, ຢູ່ກັບແມ່ສອງຄົນກະຈະນອນເຫິງແດ່ເນາະ, ແຕ່ວ່າພໍເວລາອ້າຍເພິ່ນເຂົ້າມາຫຼິ້ນນຳ ກະຈະສຽງດັງແປັບດຽວກະຕື່ນເນາະ. ປົກກະຕິກະຊິນອນເປເນາະ ທີ່ເປັນແຍງເນາະ, ມັນກະຊິເຢັນແດ່, ແຕ່ວ່າເຮົາເອົາຜ້າຮອງມັນກະຮ້ອນຢູ່, ແຕ່ວ່າເຮັດໃຫ້ເພິ່ນນອນຕື່ນເນາະ. ແຕ່ວ່າມື້ນີ້ໃຫ້ເພິ່ນນອນພື້ນ ຮ້ອນອົບອ້າວເນາະ ກໍບໍ່ກ້າໄປໃສເນາະພີ່ນ້ອງ. ກໍບໍ່ແມ່ນວ່າບໍ່ກ້າເນາະ ບໍ່ມີເວລາໄປເນາະ ແຕ່ລະມື້ຢູ່ແຕ່ກັບລູກຊາຍ ກໍບໍ່ຄ່ອຍມີເວລາໄດ້ອັດຄລິບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ກໍຢາກຊິໄປທ່ຽວງານບຸນບັ້ງໄຟ ຫຼືວ່າສົງການບໍ່ ແຕ່ວ່າຄືຊິບໍ່ໄດ້ໄປໃສເນາະປີນີ້ ຕົກປີນີ້ມາຄືຊິບໍ່ໄດ້ໄປໃສເນາະ ກໍໄດ້ຢູ່ແຕ່ກັບລູກຊາຍນະພີ່ນ້ອງເອີຍ. ເງິນຄຳກໍບໍ່ມີ ແລະ ອີກຢ່າງກໍຍາກລູກເນາະ ກໍຢູ່ແຕ່ເຮືອນກັບລູກ ເອົາລູກ ແຕ່ລະມື້ຊີວິດກໍຕື່ນມາເຫັນໜ້າລູກ ຄ່ຳມາເຫັນໜ້າລູກ. ສ່ວນຜົມນີ້ ແທບຊິບໍ່ມີເວລາໄດ້ຫວີຜົມເນາະ ນອນເນາະ ສຽງພັດລົມເປີດໃຫ້ເພິ່ນ ແຕ່ວ່າເຮົາເປີດພັດລົມເນາະ ມັນກະຊິຮ້ອນລະອຸຢູ່ ແຕ່ກະຖ້າພໍປິດພັດລົມແບບ ເພື່ອອະນຸຍາດພັບໆ ຮ້ອນພີ່ນ້ອງ ຂໍອະນຸຍາດນຳເນາະ. ຮ້ອນໆ ແດດເນາະ ຕອນນີ້ກະພໍຫັນກ້ອງອອກມາບົດເນາະ ແຕ່ວ່າກະມັນເປັນບາງຊ່ວງເນາະພີ່ນ້ອງເນາະ ແຕ່ວ່າພໍມີລົມມາກະ ລົມພັດອາຍແດດມັນກະຮ້ອນຄືເກົ່າ. ຮ້ອນພຸ້ນ ລູກຊາຍຮ້ອນ ນອນໜ້າແດງອ່ອງຕ້ອງ ເອີຍ ລູກຊາຍຂ້ອຍ ເພິ່ນຮ້ອນພີ່ນ້ອງເອີຍ. ເວລາເພິ່ນນອນນີ້ກໍເປັນຕາຮັກແຫຼະ ແຕ່ວ່າເວລາຕື່ນມານີ້ ຈັກອີ່ຫຍັງງໍແງ ແຕ່ເວລານອນນີ້ບໍ່ຄ່ອຍດົນເນາະ ກໍ ໂອ້ຍ ແທບຊິບໍ່ມີເວລາໄດ້ພັກຜ່ອນເລີຍ ກໍຢາກໃຫ້ພັກ ກໍຢາກໃຫ້ນອນດົນໆເນາະ ແມ່ກໍເມື່ອຍອຸ້ມ ແຕ່ວ່າອາກາດມັນຮ້ອນພັດອ້າວເນາະ. ພັດລົມມັນກະຊິຕາຍ ແຕ່ມັນເມື່ອຍ ມັນພັດເບິດມື້ເບິດເວັນ. ກະຊິບໍ່ເວົ້າຫຼາຍເນາະທຸກຄົນເນາະ ດຽວກະຊິຂໍປິດຄລິບໄປສ່ຳນີ້ກ່ອນເນາະ ດຽວຊິໄປຫາຊັກເສື້ອຜ້າໃຫ້ເພິ່ນກ່ອນ ເພາະວ່າກະໂຮມໄວ້ ໂຮມໄວ້ຈົນເຕັມກະຊັບ ຍັງບໍ່ມີເວລາຊັກເນາະ ກະຊິເອົາມຸ້ງມາກາງໃຫ້ເນາະ ກະຊິໄປຊັກເສື້ອຜ້າ ຈັກໜ້ອຍດຽວເພິ່ນຕື່ນຊິບໍ່ມີເຄື່ອງໃສ່ເນາະ ເພາະວ່າອາກາດມັນຮ້ອນ ກະບໍ່ໄດ້ໃສ່ແພມເພີດໃຫ້ເພິ່ນເນາະ ເພາະວ່າມັນອຶດອັດເນາະ ອີ່ຕົນ ເພາະວ່າອາກາດມັນຮ້ອນ ເຮົາໄປໃສ່ແພມເພີດອະ ມັນ ດຽວກໍຕື່ນນະພີ່ນ້ອງ. ເອົາ ໂອເຄເນາະ ສຳລັບຄລິບນີ້ກໍຂໍຈົບຄລິບໄວ້ກ່ອນເດີ ຜິດພາດປະການໃດກໍຝາກຂໍໂທດຂໍອະໄພນຳ FC ເບິດສູ່ຜູ້ສູ່ຄົນເນາະ. ສຳລັບຄລິບນີ້ສະບາຍດີ.